ຍ້າຍຄົວ ຍ້າຍຄົວ. ບໍ່ມີຖົງຢາງ. ນ້ອງສາວໄດ້ຍ້າຍໄປຢູ່ໂຮງຮຽນອັນທີ 516 ພຸ້ນເນາະ ຢູ່ອັນ ໄດ້ເປັນເມືອງລ້ອງຊານຄືກັນທຸກຄົນ ແຕ່ວ່າຈະເປັນອີກບ້ານໜຶ່ງ ກະຢູ່ໄກເຕີບ ໄດ້ຂີ່ລົດໄປປະມານຊົ່ວໂມງໜຶ່ງ ຫຼື ຊົ່ວໂມງປາຍ ຫຼືວ່າບໍ່ຮອດວະ. ທຸກຄົນ ເມື່ອກີ້ແມ່ຄູນເພິ່ນມາເອົາອັນໝາກກະຖິນມາໃຫ້ ຫຼາຍໆເລີຍ ໝາກກະຖິນແກ່ເລີຍ. ຊິມາແກະກ່ອນ ແກະໄວ້ໃສ່ຕຳມາ. ກິນຈົນປາກເໝັນກັບອີກຄຳ. ຕົ້ນຢູ່ເຮືອນນັ້ນຫວາ ເຮືອນແມ່ຈັນນັ້ນຫວາ? ພາກັນກິນຕຳກິນແກງໜໍ່ລະມານີ້ຈົນ ກິນຈົນປາກເໝັນ. ຈົນປາກເໝັນ ກິນແລ້ວບໍ່ຢາກເຊົາ. ອໍໂຕ້ຫັ້ນມັກ ແຊບແລ້ວບໍ່? ອໍໂຕ້ກໍກິນອີກ. ອໍໂຕ້ຫັ້ນກິນ ແທ້ກິນວ່າ ເພິ່ນມັກເຮັດແມ່ນກັບກົ້ນຂ້ອຍ. ອັນນີ້ແຈ່ວ ອັນນີ້ນ້ຳຈິ້ມ ເປັນນ້ຳແຈ່ວຖົ່ວເນາະ. ອັນນີ້ເປັນອັນອາຫານຫວຽດນາມບໍ່? ປ້າທຸກຄົນ ພໍດີອັນເອື້ອຍອູ້ອ້າຍໂຕ້ຍມາຮອດລະ ຝົນຕົກແທ້ຕົກວ່າ ເພິ່ນພາກັນມາກິນຕຳ. ອ້າຍໂຕ້ຍວ່າຫິວເຂົ້າ ໂດຍເອົາໝີ່ມາຕົ້ມກິນອີກ ຫາກະຕົ້ມໝີ່ໄປໃຫ້ລາວ. ຍ້າຍຄົວ ຍ້າຍຄົວ. ບໍ່ມີຖົງຢາງ. ນ້ອງສາວໄດ້ຍ້າຍໄປຢູ່ໂຮງຮຽນອັນທີ 516 ພຸ້ນເນາະ ຢູ່ອັນ ໄດ້ເປັນເມືອງລ້ອງຊານຄືກັນທຸກຄົນ ແຕ່ວ່າຈະເປັນອີກບ້ານໜຶ່ງ ກະຢູ່ໄກເຕີບ ໄດ້ຂີ່ລົດໄປປະມານຊົ່ວໂມງໜຶ່ງ ຫຼື ຊົ່ວໂມງປາຍ ຫຼືວ່າບໍ່ຮອດວະ? ໄດ້ລະ ມອງນະ. ໃຫ້ເອື້ອຍດີໄປສົ່ງລະ. ອັນນີ້ກໍເປັນອັນເອື້ອຍດີເນາະ ເປັນອັນຫົວໜ້າອາປາ ອັນເປັນຫົວໜ້າຂົນສົ່ງມີໄຊຫັ້ນນະ ເພາະວ່າອັນຫົວໜ້າໂຮງຮຽນເພິ່ນບໍ່ທັນອັນມາສົ່ງ ເພາະວ່າເພິ່ນຍັງຢູ່ວຽງ ເພິ່ນຫາກໍຂຶ້ນເຮືອນໃໝ່ ເພິ່ນບໍ່ທັນມາສົ່ງ ແລ້ວກໍເລີຍວ່າໄດ້ເໝົາລົດເອື້ອຍດີໄປ. ນຶກວ່າໄດ້ເໝົາລົດເອື້ອຍດີຫວາ. ອີ່ແມ່ກໍວ່າຊິໄປ ທີແລກເພິ່ນຊວນໄປເດ້ ວ່າຕອນແລງກັບ ແຕ່ວ່າບໍ່ຢາກເອົາອັນສົມລິດໄປເນາະ ເພາະວ່າຢູ່ໄກແດ່ ເພິ່ນກໍເລີຍວ່າຊິໄປນຳອັນຂະເຈົ້ານີ້ເລີຍ ນຳຂະເຈົ້ານີ້ເລີຍ ແລ້ວອັນບັດມື້ແລງລະມາພ້ອມອັນເອື້ອຍດີນີ້ເລີຍນະ ແບບໄປສົ່ງຕອນແລງແລ້ວກໍມານະ ເພິ່ນຢາກໄປເບິ່ງວ່າມັນເປັນແນວໃດນະ. ແລ້ວສົມລິດນີ້ຄືຊິໄດ້ເອົາ ແຕ່ວ່າຮ້ານນີ້ບໍ່ຮູ້ວ່າຊິໄດ້ເປີດຫຼືບໍ່ໄດ້ເປີດ ຕອນນີ້ຍັງບໍ່ໄດ້ເປີດເທື່ອ. ມື້ນີ້ແດດອອກອັນແຕ່ເຊົ້າເລີຍມື້ນີ້. ຄັນວ່າອີ່ພໍ່ຍັງໄປຫາປາ ອີ່ພໍ່ມາໄວຄືຊິໄດ້ເປີດ ຄັນອີ່ພໍ່ນານມາຄືຊິບໍ່ທັນໄດ້ເປີດເທື່ອ ອີ່ພໍ່ມາພຸ້ນແຫຼະ ເປີດສວຍໆພຸ້ນແຫຼະ. ຢູ່ນຳຕິກເດີ. ຕອນນີ້ຍັງບໍ່ຮູ້ເດ້ຕອນນີ້ ກໍຊິໃຫ້ໄປນຳອີ່ແມ່ແຫຼະ. ບໍ່ໄດ້ໄປດອກຈ້າ ມຶງນະເຕິງ ເຕິງບໍ່ໄດ້ໄປດອກຈ້າ ຂີ້ບຶນະ. ໄດ້ຍ້າຍໄປພຸ້ນ ຄັນວ່າມີລົດນະ ກໍມາທຸກໆວັນສຸກຈັ່ງຊີ້ກໍໄດ້ ລະວັນອັນແລງວັນທິດລະກັບເນາະ. ຂຶ້ນກັບເມືອງລ້ອງຊານຄືກັນ. ເຈ້ ສະບາຍດີ ສະບາຍດີດູ ສະບາຍດີ. ອ້າຍ ເກັ່ງແທ້ຫວາ ເກັ່ງແທ້. ຍັງເດ້ ຕອນນີ້ຍັງບໍ່ໄຫ້ເທື່ອເດ້ນະ ດຽວມັນຊິໄຫ້ອີ່ແມ່ແຫຼະ. ເຕິງໄຫ້ບໍ່? ບໍ່ໄຫ້. ໄປຕັດຜົມເນາະ ໄປໄປບໍ່? ຕັດຜົມເນາະ ແຕດເນາະ ໄປບໍ່? ບໍ່ໄປ. ເປັນຫຍັງ ຜົມຍາວລະເດ ຜົມຍາວລະໄປຕັດຜົມງາມໆເນາະ. ແຈ້ ໄຫ້ນັ້ນກະ ໂອ້ຍ ນີ້ເຫັນແລ້ວເພິ່ນເປົ່າ ເປົ່າ ບາຍບາຍ. ໃຊ່. ຕຸ້ຍ ອັນນີ້ບໍ່ໄປລະ ເອົາບໍ່ ເອກະສານຮຽນບໍ່? ຍັງຊິໄຫ້ອະ. ບາຍບາຍ. ໂອ້ ມັນຊິໄຫ້ນະ. ຍາຍວ່າ ເອົາມັນເຂົ້າໄປໃນກ່ອນ. ເອົາໄປເຖາະ ໄປ ນັ້ນນະ. ສະບາຍດີ ເຕິງ ຫາກະຕື່ນນອນເດ້ນີ້ ຕັ້ງແຕ່ອີ່ແມ່ອອກໄປແລ້ວກະກ່ອມເພິ່ນນອນ ຫາກະນອນຕອນ 11 ໂມງ. ລາວຫາກະຕື່ນມື້ກີ້ນີ້. ພໍດີອີ່ພໍ່ມາກໍເລີຍເປີດຮ້ານ ເບິ່ງແມ່ອາກາດນະ ພໍແຕ່ຊັກເຄື່ອງປຶບ ເອົາເຄື່ອງເຂົ້າຕູ້ ລະວ່າອັນຟ້າບົດມາເລີຍ ເບິ່ງແມ່ ເບິ່ງອັນມື້ເຊົ້ານີ້ແດດບັກດີໆ ແດດແທ້ແດດວ່າ. ຢ້ານມັນຊິໄຫ້ຫາອີ່ແມ່ ມັນກໍບໍ່ໄຫ້ເສີຍ. ຕື່ນມາກໍບໍ່ໄຫ້ອີກເດ້ ຕື່ນມາກໍບໍ່ຊອກຫາອີກເດ້. ແຕ່ມື້ວານນີ້ນະ ເອີ ບືນ ຕູ້ຂີ້ບຶແລ້ວ. ເຕີງ ຕູ້ເດ ຕູ້ໄປໃສລະ? ຮະ ຕູ້ຂີ້ບຶຫວາ? ເອີ ຕູ້ຂີ້ບຶ ຂີ້ບຶໄປນຳຕຸ້ຍລະ. ເອົາ ບໍ່ຍາດກັນ ບໍ່ຍາດກັນ. ເອື້ອຍກໍບໍ່ມີໝູ່ ນ້ອງກໍບໍ່ມີໝູ່ ຈຶ່ງໄດ້ຫຼິ້ນກັນ. ເອົາ ບໍ່ຍາດກັນແມ່ ເອົາຄົນລະອັນແມ່ເນາະ. ບໍ່ຍາດກັນ ບໍ່ຍາດກັນ. ເຮີ້ຍ ເຮີ້ຍ ທຸກຄົນ ເມື່ອກີ້ແມ່ຄູນເພິ່ນມາເອົາອັນໝາກກະຖິນມາໃຫ້ ຫຼາຍໆເລີຍ ໝາກກະຖິນແກ່ເລີຍ. ຊິມາແກະກ່ອນ ແກະໄວ້ໃສ່ຕຳຫັ້ນນະ. ຕອນນີ້ແມ່ກໍມາລະ ແມ່ມາລະ ໄປໄດ້ເຮັດວຽກແລ້ວບັດນີ້ ໄດ້ເອົາຕຶງເຢິງລະນີ້. ແຊບທີ່ສຸດໃສ່ຕຳ. ມັນໄປຮັບໄທເກີແລ້ວ ໄທເກີອັນເລີກໂຮງຮຽນແລ້ວ ຮອດໂມງເຂົາເຈົ້າເລີກໂຮງຮຽນແລ້ວນີ້. ໄປອັນ 516 ຫັ້ນກໍບໍ່ດົນເນາະ ປະມານ 40 ນາທີນີ້ບໍ ເພາະວ່າດຽວນີ້ມັນທາງດີລະ. ຢາກລອງກິນໝາກສະຕໍເນາະ ຄືຊິແຊບໆ ມັນເມັດໃຫຍ່ຫັ້ນນະ. ຄືຍັງບໍ່ເຄີຍກິນຈັກເທື່ອ ໄດ້ກິນແຕ່ໝາກກະຖິນ ເມັດກະຖິນ. ພໍດີຄັກເລີຍ ແກະງ່າຍ. ຫຼາຍ ຫຼາຍຫວາ. ມື້ນີ້ກໍບໍ່ໄດ້ຂາຍປານໃດ ເພາະເປີດສຸດອັນນັ້ນເດ້ ສວຍເດ້. ມື້ນີ້ເປີດຮ້ານຈັກໂມງອະ? ພໍ່ມາກໍ 1 ໂມງອະ 2 ໂມງ. ພໍດີອັນສົມລິດນອນກໍ 11 ໂມງ 11 ໂມງເຄິ່ງ 12 ໂມງຍ່າງນີ້ແຫຼະ. ນອນບໍ່ດຶງຕິກໄປອາບນ້ຳ ແລ້ວອີ່ພໍ່ກໍມາ ກໍເລີຍໄດ້ເປີດຮ້ານ. ເປີດບຶດໜຶ່ງກະຄົນມາຊື້ ເດີນມາລະ ຄົນມາຊື້ຕຳ ເກີເລີກຮຽນ. ຈິນປາກເໝັນກັບຕຳ. ຕົ້ນຢູ່ເຮືອນນັ້ນຫວາ ເຮືອນແມ່ຈັນນັ້ນຫວາ? ພາກັນກິນຕຳກິນແກງໜໍ່ລະມານີ້ຈົນ ເອີ ກິນຈົນປາກເໝັນ ຈົນປາກເໝັນ ກິນແລ້ວບໍ່ຢາກເຊົາ. ອອໂຕ້ຫັ້ນມັກ ແຊບແລ້ວບໍ່? ອອໂຕ້ກໍກິນອີກ. ອໍ ອອໂຕ້ຫັ້ນກິນ ໄດ້ກິນວ່າ ເພິ່ນມັກເຮັດແມ່ນກັບກົ້ນຂ້ອຍ. ເອີ ຕົວແກ່ນລະ ເອົາແກ່ນມັນໃສ່ນະ ເຮົາວ່າໃສ່ຕຳກໍແຊບ. ຕຳຜູ້ໃດມັກກໍຊື້. ໝາກເຜັດສາມໜ່ວຍຫວາ? ສອງຫວາ? ສອງຫວາ? ສອງ. ເອີ ເຜັດສອງໜ່ວຍ ຕຳຕ້ອນເນາະ. ເອີຍ ນີ້ ມີລູກຄ້າໂທມາອີກລະ. ເອົາໄປກິນຢູ່ເຮືອນເດີ. ໂມງເກົ້າໂມງເດີທຸກຄົນ ຕຳໃຫ້ນ້ອງໄທເກີ ໝາກເຜັດສອງໜ່ວຍຫວາ? ເພິ່ນສັ່ງເປັນຕຳຕ້ອນເນາະ ເພິ່ນມັກກິນຕຳຕ້ອນ. ໂຕໆ ນີ້ເນາະ ຢ້ານແຕ່ມັນດັນ. ທາງກະຊິມີລົດທ່ຽວຫຼາຍເດ້ ເຂົາເຈົ້າກຳລັງລົງເຮືອນຢູ່. ພໍດີໄທເກີສັ່ງກະມີ ລູກຄ້າສັ່ງ ໂທມາສັ່ງອີກ ພ້ອມກັນເລີຍ. ເພິ່ນສັ່ງເປັນຕຳທະເລລວມ ດຽວຕຳໃຫ້ໄທເກີແລ້ວ ແລ້ວກະຕຳໃຫ້ລູກຄ້າ. ຳລັງກິນຂະໜົມຢູ່. ແລ້ວໆ ໄທເກີ. ໂອ້ ລືມໃຫ້ຊີມເນາະ. ລືມເລີຍ. ເອົາແມ່ ເອົາເງິນກ່ອນແມ່. ເອົາ ກາຍຊ້ຳ. ແຕ່ລະເທື່ອເພິ່ນມາຊື້ມັນຕ້ອງຊີມໄດ໋ ບັດນີ້ລືມ ຕັກໃສ່ຖົງເລີຍ. ໄປຊີມບາດດຽວຢູ່ເຮືອນເນາະ. ຊີມເດ້ນະແມ່ນະ. ລືມກັບມາ. ຟູຈີ ໄປສົ່ງແລ້ວກໍມາເລີຍ. ໂອ້ຍ ຕົ້ນມັນ ໄປສົ່ງແລ້ວເຈົ້າກໍມາ. ຂີ່ລົດຈັກຫັ້ນນະ. ບໍ່ ຂີ່ລົດຢືມເຂົາເດ້ ເຂົາອັນເໝົາ ມີແຕ່ຜູ້ດຽວ. ຕຳແລ້ວ ມີອໍເດີຕຳແລ້ວແມ່ນມີພ້ອມກັນໂລດ. ພໍດີຕຳໃຫ້ໄທເກີແລ້ວລະ. ເຂົາເຈົ້າໂທມາຕຳ ພໍດີນ້ອງສາວນີ້ກໍມາ ມາກິນຕຳ. ພໍດີເອື້ອຍອູກໍໂທມາວ່າຕິດລົດຮົ່ວວ່າຊັ້ນ ຕິດລົດຮົ່ວ ວ່າຊິໃຫ້ຢັນໄປພັດຄາລູກຄ້າຕຳ. ມື້ກີ້ນີ້ຕຳໃຫ້ເຂົາເຈົ້າອີກຄົກໜຶ່ງ ແລ້ວກໍຕຳໃຫ້ນ້ອງສາວນີ້ ແລ້ວບໍ່ທັນໄດ້ໄປ ເພິ່ນເລີຍໄດ້ຈູງໄປຮ້ານແປງລົດ. ໂທຫາມື້ກີ້ນີ້ວ່າ ກະຊິຮອດຮ້ານແປງລົດແລ້ວວ່າຊັ້ນ ເລີຍວ່າບໍ່ໄດ້ອອກໄປ. ມາຕື່ມແສນໜຶ່ງດູ. ເຮັດຫຍັງ? ຄືຕະຫຼາດ. ທຸກຄົນ ນັ່ງແກະໝາກກະຖິດນີ້ນະ ນັ່ງແກະຈົນຫຼັງໂຄດ ຫຼັງໂຄດ ຫຼັງຄໍໄດ້ສ່ຳນີ້ 3 ຊົ່ວໂມງແລ້ວຕິບໍ່ນີ້ ແກະນີ້ນະ. ທັງແກະທັງແລ່ນໄປຕຳ ແກະທັງແລ່ນໄປຕຳ ປວດຫຼັງໝົດເລີຍ ເຈັບຫຼັງເຈັບແອວໝົດເລີຍ. ປ້າ ເຮັດແນວໃດຊິເບິດ. ແກະຜູ້ດຽວ ຄັນແກະເບິດນີ້ຄືຊິໄດ້ເຄິ່ງຖົງໂຕນີ້ບໍ່ເນາະ. ອັນນີ້ແກະຫາກະໄດ້ສ່ຳນີ້ ແກະແຕ່ດົນແລ້ວນະ. ເຈັບຫຼັງ. ຕອນນີ້ກໍຍັງບໍ່ມີລູກຄ້າເທື່ອ ລູກຄ້າອອກແລ້ວຈ້າ. ເຈັບຫຼັງ ນັ່ງດົນໂພດ ນັ່ງແກະຜູ້ດຽວຢູ່ນີ້. ແກະຕັ້ງແຕ່ຕາເວັນບໍ່ທັນຕົກ ຕອນນີ້ຕາເວັນຕົກດິນລະ ມືດລະ. ເຂົາເຈົ້າມາຂາຍອັນນີ້ທຸກຄົນ ພັນຍໍ ກໍເລີຍວ່າຊື້ຊ່ວຍ 30 ພັນເລີຍນີ້. ຊີມເບິ່ງກ່ອນ ດິບຂຽວເບິດ. ໄດ້ຫ້າອັນ ເພິ່ນວ່າເພິ່ນທົດລອງເຮັດ. ອັນນີ້ແຈ່ວ ອັນນີ້ນ້ຳຈິ້ມ ເປັນນ້ຳແຈ່ວຖົ່ວເນາະ. ອັນນີ້ເປັນອາຫານຫວຽດນາມບໍ່? ແຊບຢູ່. ແຜ່ນ ເອີ້ນແຜ່ນອີ່ຫຍັງວະ? ແຜ່ນອີ່ຫຍັງເກາະ? ເອີ້ນແຕ່ແຜ່ນຍໍ ແຜ່ນພັນຍໍ. ມີໝາກປີ ໃບອີ່ຫຍັງ ຜັກອີເລີດ ໝາກແຕງ ໄຂ່ ໝາກຖົ່ວ ກະຫຼ່ຳປີ ແຄຣອດ ແລ້ວກະອີ່ຫຍັງວະ ຫອມລາບ ເຂົ້າປຸ້ນ ແລ້ວກະຊີ້ນໝູສັບ. ມັນໃສ່ຫຼາຍຢ່າງຢູ່ ແຊບຢູ່. ນ້ຳແຈ່ວກໍແຊບ. ຄິດວ່າໂຕທອດ ຄືຢາກກິນໂຕທອດ ພັນຍໍທອດນະ. ສອງອັນອີ່ມແລ້ວ. ຄຳສຸດທ້າຍ. ແຊບ ແຊບ ແຊບ. ບໍ່ໄດ້ກິນດົນດອກ ບໍ່ຄ່ອຍໄດ້ສັ່ງກິນ. ອັນນີ້ຄືເຂົາເຈົ້າເອົາມາເລາະຂາຍ. ເພາະວ່າສ່ວນຫຼາຍສັ່ງມາກິນແລ້ວມັນບໍ່ຖືກປາກຫັ້ນນະ. ອັນນີ້ຈັ່ງຊື້ຊ່ວຍລາວ ພັດວ່າແຊບເສີຍ. ແກະກະຖິນຕໍ່ກ່ອນ. ແກະແລ້ວ ແລ້ວກໍຈຶ່ງຊິເອົາໄປລ້າງລະ ຊິໃສ່ຖົງ ແລ້ວກໍແຊ່ຕູ້ເຢັນໄວ້ ມັນຈຶ່ງຊິບໍ່ດຳບໍ່ເນາະ. ຢ້ານມັນດຳເລີຍ. ບໍ່ດຳຕິເບາະເນາະ ແຊ່ຕູ້ເຢັນໜ້າຈະບໍ່ດຳເນາະ. ໄດ້ທຳນີ້ລະ. ທຸກຄົນ ພໍດີອັນເອື້ອຍອູ້ອ້າຍໂຕ້ຍມາຮອດລະ ຝົນຕົກແທ້ຕົກວ່າ ເພິ່ນພາກັນມາກິນຕຳ. ອ້າຍໂຕ້ຍວ່າຫິວເຂົ້າເດີ ເອົາໝີ່ມາຕົ້ມກິນອີກ ຫາກະຕົ້ມໝີ່ໄປໃຫ້ລາວ. ຝົນກະຕົກໜັກຂຶ້ນມາອີກເລີຍ ລາວກະເລີຍສັ່ງຕຳເຂົ້າປຸ້ນເນາະ. ພໍດີຕິດຕຳເຂົ້າປຸ້ນກິນລະ ລາວມາ ພໍດີເອື້ອຍອູ້ກັບອ້າຍໂຕ້ຍມາ ລາວວ່າແຊບໆ ວ່າຊັ້ນ ລາວກະເລີຍມາສັ່ງເປັນຕຳເຂົ້າປຸ້ນອີກຄົກໜຶ່ງ. ຟ້າຝົນຕອນນີ້ແບບໂຄດແຮງເລີຍແມະ. ເພິ່ນພາກັນເອົາລົດຈັກມາອີກ. ໂອ້ ຊິເມືອໄດ້ບໍ່? ຊິບໍ່ໄດ້ແຂ່ງຝົນບໍ່ນໍ? ຝົນໂຄດແຮງເລີຍ. ມື້ສວຍນີ້ບໍ່ຕົກເດ້ ມື້ສວຍນີ້ແດດອອກ. ແລ້ວກະມື້ເຊົ້າຫັ້ນແດດອອກ ແລ້ວຕອນສວຍຫັ້ນຟ້າບົດ ຕອນບ່າຍຫັ້ນເນາະ. ຕອນນີ້ອັນຫາກະລົງ ຕອນຄ່ຳແລ້ວຝົນຕົກ. ຢ້ານແມ່ນຕົກສອດແຈ້ງພຸ້ນບໍ່ນີ້ ຝົນແບບນີ້ນະ. ພາຍຸອີ່ຫຍັງເກາະ ພາຍຸຈັນຫອມອະ. ປາຄົກທີສອງ. ມາຂາເດິກ ຝົນກໍຕົກຄ່ຳ. ເກືອບໄດ້ແນ່ນີ້ ຝົນເຊົາລະ ເຊົາລະເດ້. ນີ້ວ່າມັນຄືຊິຝົນໝົດຄືນວ່າຊັ້ນ. ບໍ່ໝົດ ແຮ່ງເອົາລົດຈັກມາອີກ. ໂອ້ ຊິໄດ້ຕາກຝົນ ກອດແອວເມື່ອຍ. ຂະໜາດເອົາອັນໂຕະໄວ້ນອກຍັງເສຍ ຄັນຖ້າເອົາລົດຈັກໄວ້ນີ້ຄືຊິບໍ່ເຫຼືອ. ໂອ້ ກໍຍັງວ່າພາກັນເອົາເຂົ້າມານະ ແຕ່ລະເທື່ອເອົາໄວ້ນອກກ່ອນ ລະເຫັນເຂົາເຈົ້າຕັດຮົ້ວລະ ປ່ຽນເອົາເຂົ້າໃນເຮືອນ. ເຂົາເຈົ້າມາລັກຢູ່ໃສມື້ນີ້? ບໍ່ຮູ້ແຫຼະ ກໍຄືຊິປີນຮົ້ວນີ້ແຫຼະມາວ່າ ມີແຕ່ໝ່ອງນີ້ຕ່ຳເດ້ ໝ່ອງນັ້ນກໍສູງຢູ່. ເຮືອນທາງຫຼັງນີ້ເຂົາຕັດລວດຫັ້ນ ເອົາເປົາເຂົ້າ. ນີ້ ຍັງວ່ານ້ຳດື່ມ 20 ລິດ ຍັງເສຍຕຸກໜຶ່ງ ຕຸກເຕັມນະ. ສະແດງວ່າເຂົາເອົາລົດມາເອົາໄດ້ຫັ້ນ. ຍັງຄືເນາະ ຍັງວ່າ ຄັນວ່າ ນ້ຳລະ ເຮົາເອົາໄວ້ນອກຈັ່ງຊີ້ຫັ້ນນາ ນີ້ນະ ແມ່ທຸກຄົນ ນ້ຳອັນຕຸກ 20 ລິດໂຕນີ້ນະ ໂຕສີບົວນີ້ມີສອງຕຸກ. ເຂົາບໍ່ເອົາ ຄັນເຂົາມາແຕ່ຄົນ ຢ້ານແມ່ນເຂົາໄປຕົ້ມທ່ອມແທ້ໆບໍ່ເນາະ. ເອົາທັງສາດທັງໂຕະ ແລ້ວກະນ້ຳ ຕິດກ້ອງວົງຈອນເນາະ. ເອື້ອຍ ອັນ ໃຫ້ວ່າຊື້ສະປອດໄລ້ມາໃສ່ເນາະ ຕິດ. ໝານີ້ກໍນອນ ມຶງກໍນອນຊື່ໆຂະໜາດເນາະ. ໝາກໍບໍ່ເຫົ່າບໍ່ເຫິງ ມັນກໍເຫົ່າ ມັນກໍເຫົ່າປົກກະຕິມັນຫັ້ນແຫຼະ ແຕ່ວ່າອີ່ແມ່ລຸກມາເບິ່ງກໍບໍ່ເຫັນ. ເຫົ່າເທື່ອມັນເຫົ່າປົກກະຕິ. ເອີ ແລ້ວມັນກໍມິດບັດນັ້ນນະ. ໝາເຫົ່າໄປແລ້ວ ເຂົາຍັງກ້າເຂົ້າມາເອົາເນາະ. ໂອ້ ຈັບໄມ້ຄ້ອນໃສ່ກັນເນາະ ມັນກໍຢ້ານ ມັນເຫົ່າຊື່ນະໝາ. ຊ່ວງປະມານ 2-3 ໂມງນີ້ແຫຼະ. ຝົນແຮງອີກເລີຍມື້ນັ້ນ. ຕາເວັນລະເສຍຄົກກັບສາກຊິວ່າ ເອົາໄປເປີດຮ້ານຕຳ. ໂອ້ ເປີດປະ ສົງໄສເຂົາເປີດຮ້ານຕຳນະ. ເຮືອນຂ້າງໆເພິ່ນອັນ ມີຄົກກັບສາກກໍມີແລ້ວ ຖ້ວຍບ່ວງ ອີ່ຫຍັງ ໝໍ້ ມີດ ເສຍ ແປ້ງນົວ ເກືອ ເຄື່ອງປຸງ ເພາະວ່າເຮືອນຄົວລາວຢູ່ນອກ ເນາະ. ເອົາຄືອອກບໍ່ເຈົ້າ ຫັ້ນແຫຼະ ຍັງວ່າເອົາແຕ່ເຄື່ອງເຮືອນ. ຕັ້ງຖິ່ນຖານໃໝ່ບໍ່? ບໍ່ຮູ້ ເຮົາຍັງວ່າ ຊິແມ່ນຄົນແຖວນີ້ບໍ່ ຄັນເອົາແບບນີ້. ມາຢູ່ໃໝ່ລະບໍ່ມີເຄື່ອງໃນເຮືອນຫວາ? ບໍ່ມີເຄື່ອງໃຊ້. ງຶດ ບັດອັນຊອກຕຸກນ້ຳບໍ່ເຫັນຫັ້ນ. ສົງໄສ ເອົ້າ ເຄື່ອງໃຊ້ໃນເຮືອນເດ. ຕາຍ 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 ຫຼັງຫໍຕຸກ 20 ລິດ. ແທ້ກໍ ແບກ ມີໂອກາດເປັນໄປໄດ້ກໍ ໂອ້ ບໍ່ໄດ້ຍິນສຽງ. ມາຢູ່ໃໝ່ລະບໍ່ມີເຄື່ອງໃນເຮືອນຊີ້ນະ. ເຂົາໜ້າຈະເອົາລົດໄຟຟ້າມາບໍ່ເນາະ ມັນງຽບເດ. ເນາະ. ເມື່ອຄືນນີ້ເຮົາມ້ຽນຮ້ານ ມ້ຽນຮ້ານລະ ໄດ້ຍິນສຽງລົດໄຟຟ້າມາ ລົດໄຟຟ້າມັນບໍ່ໄດ້ຍິນສຽງ ແມ່ນເຂົາເອົາລົດນີ້ບໍ່ມາ? ເພາະວ່າອັນຊິ ລົດໄຟຟ້ານ້ຳດື່ມຕຸກ 20 ລິດກໍເບິດລະ. ເອົາມາສອງຄົນເດ ມັນເທື່ອກະທ່ຽວເດເນາະ. ລົດໄຟຟ້າຄືເຂົາໄປສົ່ງເບຍເຂົາກໍໄດ້ເນາະ. ທາງໜ້າໃສ່ເບຍເດ້ ມີກ້ອງວົງຈອນເດ້ເນາະ. ແຖວນີ້ເຮົາບໍ່ໄດ້ໃສ່ ເຮືອນຫຼັງນີ້ແຮ່ງມີເດ້ ແບບຊີ້ແຫຼະ ປິດໄຟເບິດ ມີແຕ່ເຮືອນເຮົາເປີດ ມີກ້ອງວົງຈອນໄຟນະ ຄືອັນຫັ້ນ ອັນກ້ອນໄວ້ເນາະ ເປີເຈີເລີຍ ເຫັນທາງໜ້າ. ເປັນຄົນບໍ່ຄັກໆ ຂອງເອື້ອຍຕາວັນກໍເຫັນແຕ່ທາງຫຼັງ. ອາປາວ່າ ກູຈື່ອັນຖົງກະເປົາມັນໄດ້ນະ. ບັກຂີ້ລັກໄກ່. ແຕ່ວ່າມີອັນກ້ອງຫວາ? ມີ ຂອງແຍກກໍມີ ຂອງລາວກໍໜ້າຈະມີຕິຫວາ. ເຄື່ອງລາວຂາຍເຄື່ອງໃຊ້ຄົວເຮືອນເດ້. ກ້ອງບໍ່ຊ່ວຍເລີຍ. ບໍ່ໄດ້ຊ່ວຍແຫຼະ ກໍມີແຕ່ເອົາລົງເທົ່ານັ້ນແຫຼະ. ເຄື່ອງໃຊ້ເອື້ອຍຕາວັນຫຼາຍອະ. ຕຳ ລົ້ນເລີຍ ໂອ້ ຫົວກຸ້ງລົ້ນລະ. ຕັ້ງກ້ອງກິນໄໝ. ຕອນນີ້ອັນ ເອື້ອຍອູ້ກັບໄອ້ຕຸ້ຍກໍອອກເມືອແລ້ວທຸກຄົນ. ຍັງພາກັນນັ່ງອັນແກະໝາກກະຖິນຕໍ່ ເອື້ອຍອູ້ເອົາໝາກກະຖິນມາໃຫ້ອີກ ມາໃຫ້ແກະອີກນະ. ແກະໄປແກະມາເຫຼືອສ່ຳນີ້. ວ້າວ ໄດ້ບັກກະຫຼາຍ ກິນແດ່ໄດ໋ນີ້ນະ. ສະນັ້ນແຂ່ງຝົນເມືອເລີຍ. ໃນຕອນນີ້ຝົນກໍຍັງຕົກຢູ່. ເພິ່ນອັນເອົາລົດຈັກມາເດ້ເນາະ ພາກັນເອົາລົດຈັກມາ ອັນໄດ້ແຂ່ງຝົນເມືອບັດນີ້. ຊິກະຊິໄດ້ມ້ຽນຮ້ານ ແລ້ວກະມ້ຽນເຄື່ອງອັນນີ້. ໂອ້ ຝົນຕົກເຮັດຫຍັງກະຍາກແລ້ວບັດນີ້. ວ່າຊິຂົ້ວຖົ່ວດິນ ແຕ່ຖົ່ວດິນກະເບິດ. ເມື່ອວານນີ້ຕົ້ມປາແດກ. ຄລິບນີ້ກໍລາທຸກຄົນໄປກ່ອນເດີ. ຝາກທຸກຄົນກົດໄລ້ ແລ້ວກະກົດຕິດຕາມໃຫ້ຕິກແດ່ເດີ. ບາຍບາຍ. ເຈີກັນໃນຄລິບໜ້າເດີ. ອີ່ມແຮງຕອນນີ້ນະ ຢາກນອນລະ. ບາງທີມ້ຽນຮ້ານແລ້ວກໍຊິອາບນ້ຳນອນຊະ. ມື້ອື່ນຈຶ່ງຊິຂົ້ວອັນຖົ່ວດິນເອົາຊະ.